ນ້ອງນົກ ປັດຈຸບັນນີ້ອາຍຸຈັກປີນ້ອງລະ? 17. 17 ປີບໍ? 17 ປີ. ເຄີຍມີຄອບຄົວບໍ່? ບໍ່ເຄີຍ. ເປັນສາວໂສດທີ່ຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. 17 ປີ ສາວຂຶ້ນໃໝ່. ອາຍຸຂອງເພິ່ນເດ້ນ້ອງລະ? ປະມານ 30 ຂຶ້ນໄປ. 30 ຂຶ້ນໄປ. ຂຶ້ນຮອດໃສ? ປະມານ 60. ໂດຍທຸກຄົນ ເປີດພາບມາໃນມື້ນີ້ກໍມາພົບມາພໍ້ຜູ້ສາວໂສດໜ້າໃໝ່ອີກແລ້ວເນາະ ສາວນົກເນາະ. ໂດຍ. ໂດຍ ສະບາຍດີນ້ອງ ລະ. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ມາພົບມາພໍ້ກັນເປັນຄັ້ງແລກເນາະ. ແມ່ນ. ແນະນຳຊື່ແດ່ດູນ້ອງລະ. ຊື່ນົກ. ນ້ອງນົກ. ໂດຍ. ຊື່ກັນ ຄືກັນກັບສາວນົກ. ຄືກັນທັງນັ້ນເນາະ. ນ້ອງນົກ ປັດຈຸບັນນີ້ອາຍຸຈັກປີນ້ອງລະ? 17. 17 ປີບໍ? 17 ປີ. ເຄີຍມີຄອບຄົວບໍ່? ບໍ່ເຄີຍ. ເປັນສາວໂສດທີ່ຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. 17 ປີ ສາວຂຶ້ນໃໝ່. ເຄີຍໂອ້ລົມຜູ້ບ່າວຢູ່ບໍ່? ເຄີຍຢູ່. ເຄີຍຢູ່ເນາະ. ແຕ່ວ່າບໍ່ໄດ້ເຖິງຂັ້ນວ່າຈິງຈັງ. ມີແຕ່ວ່າລົມຜ່ານໆ. ແມ່ນ. ຍັງບໍ່ຖືກໃຈບໍ? ແມ່ນ. ໂດຍ ມື້ນີ້ກໍເລີຍວ່າອອກມາເປີດໃຈ. ມັກຜູ້ບ່າວທາງໃດ? ທາງເລີຍກໍໄດ້ ແນວເລີຍກໍໄດ້ໝົດ. ໄດ້ເບິດ? ແມ່ນ. ຝັ່ງລາວ ຝັ່ງໄທ ຕ່າງປະເທດ? ແມ່ນ. ແນວເລີຍກໍໄດ້. ໄດ້ເບິດເນາະ. ໄດ້ເບິດ. ອາຍຸຂອງເພິ່ນເດ້ນ້ອງລະ? ປະມານ 30 ຂຶ້ນໄປ. 30 ຂຶ້ນໄປ. ຂຶ້ນຮອດໃສ? ປະມານ 60. 60. 30 ຮອດ 60 ປີເນາະ. ຢ້ານວ່າ 30 ຂຶ້ນໄປຈົນຮອດ. ໂດຍ. ອາຍຸ 60 ປີ ນ້ອງຊິເອົາເຮັດສາມີໄດ້ບໍ່ນ້ອງລະ? ໄດ້ ແຕ່ຕ້ອງລົມກັນກ່ອນ. ຕ້ອງລົມກັນດົນບໍ່? ປະມານປີໜຶ່ງ. ປີໜຶ່ງ. ຄືນ້ອງບໍ່ໄດ້ຕິວ່າເພິ່ນຊິເຖົ້າເກີນໄປບໍ່? ບໍ່ຕິ. ບໍ່ຕິຫຍັງເພິ່ນເນາະ. ແມ່ນ. ຮັບໄດ້ແມ່ນບໍ່? ແມ່ນ. ພໍຮ້າງພໍໝ້າຍລູກຕິດ? ແມ່ນ ຮັບໄດ້ເບິດ. ໂອ້. ໂດຍ. ຫາຍາກເນາະສາວນົກ. ແມ່ນ. ຄືນ້ອງນີ້ເປັນສາວໂສດເນາະ ຜູ້ບ່າວລູກຕິດກໍຮັບໄດ້. ໂດຍ ກໍຖືວ່າເລື່ອງອາຍຸອີ່ຫຍັງຂອງເພິ່ນ ນ້ອງບໍ່ໄດ້ຈຳກັດເນາະ. ໜ້າຕາຂອງເພິ່ນເດ້? ແນວເລີຍກໍໄດ້ເບິດ. ໂດຍ ນິໄສໃຈຄໍເພິ່ນເດ້ນ້ອງລະ? ນິໄສບໍ? ມັກແບບ ແບບໃດ? ດູແລເຮົາໄດ້ຫັ້ນນະ ເປັນຜູ້ໃຫຍ່ກວ່າ. ດູແລເຮົາໄດ້ ເປັນຜູ້ໃຫຍ່ ເປັນຜູ້ນຳ. ແມ່ນ. ເຮົາສາມາດເພິ່ງພາອາໄສເພິ່ນໄດ້. ແມ່ນ. ຖືວ່າມັກແບບນີ້ເນາະ. ໂດຍ. ໂດຍ ມັກຢູ່ບໍ່ຜູ້ບ່າວກິນເຫຼົ້າກິນເບຍສູບຢາ? ບໍ່ມັກ. ບໍ່ມັກບໍ? ເບິດສິດເລີຍບໍ່ນ້ອງລະ ຜູ້ບ່າວກິນເຫຼົ້າກິນເບຍນີ້? ກະໄດ້ຢູ່ ແຕ່ວ່າຕ້ອງດົນໆເທື່ອນະໄດ້. ແຕ່ວ່າໃຫ້ກິນຕະຫຼອດກໍບໍ່ໄດ້. ດົນໆກິນເທື່ອເນາະ ກິນທຸກມື້ບໍ່ໄຫວເດ້ເນາະ. ໂດຍ ກະຖືວ່ານ້ອງກະບໍ່ໄດ້ເຖິງຂັ້ນວ່າບໍ່ມັກເນາະ ກະຄືໄດ້ຢູ່ບາງຄັ້ງບາງຄາວເນາະ. ນ້ອງອາຍຸ 17 ປີ ຄືໄວນີ້ກຳລັງຫຼິ້ນກຳລັງທ່ຽວເນາະສາວນົກ. ມັກຢູ່ບໍ່ໄປຫຼິ້ນໄປທ່ຽວນີ້? ກະແບບດົນໆເທື່ອ ມີບຸນມີງານຜູ້ໃດກໍໄປຫັ້ນນະ. ກະບໍ່ເຖິງຂັ້ນວ່າດຸ. ແຕ່ກໍຄືແບບໄດ້ໄປຢູ່ເນາະ. ແມ່ນ. ປັດຈຸບັນນີ້ນ້ອງເຮັດວຽກເຮັດງານຢູ່ໃສຊະນ້ອງລະ? ເຮັດວຽກຢູ່ເມືອງອັດສະພອນ ແຂວງສະຫວັນນະເຂດ. ກໍຄືເຮັດວຽກຢູ່ໂຕເມືອງນີ້ແຫຼະ ກໍຄືໃກ້ໆກັບບ້ານ. ເຮັດວຽກເປັນເດັກເສີບ. ເປັນເດັກເສີບ ຢູ່ຮ້ານອາຫານບໍ? ແມ່ນ. ຄືມື້ນີ້ນ້ອງຍັງບໍ່ທັນເຂົ້າງານບໍ? ແມ່ນ 4 ໂມງແລງ. 5 ໂມງ. 4 ໂມງ 5 ໂມງເຂົ້າວຽກ. ເລີກເດ້ຊະ? ເລີກ 11 ໂມງເຄິ່ງ. ເລີກແລ້ວມານອນເຮືອນບໍ່ ຫຼືວ່ານອນຢູ່ໃນຮ້ານນີ້ເລີຍ? ເຮົານອນຢູ່ໃນຮ້ານນີ້ເລີຍ. ເພາະວ່າມັນມີຫ້ອງເຊົ່າຕິດຢູ່ກັບຮ້ານນີ້ເດ້. ນອນນຳຫົວໜ້າ ຫົວໜ້າກໍມີແຕ່ຜູ້ຍິງທັງໝົດຫັ້ນນະ. ໂອ້ ນ້ອງມາເຮັດວຽກຢູ່ນີ້ດົນແລ້ວ? ດົນເຕີບແລ້ວ 4-5 ເດືອນແລ້ວ. ໂອ້ ກໍຖືວ່າໂອເຄຢູ່ເນາະ. ໂດຍ ແຕ່ວ່າຝັ່ງໄທນ້ອງຍັງບໍ່ເຄີຍໄປແມ່ນບໍ່? ບໍ່ເຄີຍ. ໂອ້ ຍັງບໍ່ເຄີຍໄປເຮັດວຽກຢູ່ທາງໄກເນາະ. ໂດຍ. ມີແຕ່ວ່າເຮັດວຽກຢູ່ຕົວເມືອງອາດສະພອນນີ້. ນ້ອງເປັນຄົນບ້ານໃດຊະນ້ອງລະ? ເປັນຄົນບ້ານນາເດີ. ບ້ານນາເດີ ທາງໃດຊັ້ນ? ມີຕົ້ນເຜິ້ງນາເດີ ວ່າ ແຕ່ວ່າຢູ່ບໍລິເວນແຖວນີ້ບໍ່? ແມ່ນ ອອກໄປນີ້ 2 ຫຼັກກໍຮອດບ້ານນ້ອງເລີຍ. ວິດບ້ານນີ້ຫັ້ນນະ. ໂດຍ. ວິດບ້ານນີ້ໄປກໍເຫັນ. ທາງສະໜຸກນີ້ຍອມນະ ໂອ້ ອາດສະພອນນີ້ກໍຍັງທາງຍາກແລ້ວເນາະ. ໂດຍ. ແຕ່ວ່າໄປບ້ານນ້ອງທາງບໍ່ໄດ້ຍາກໃດ. ບໍ່? ທາງແດງເລີຍ. ແມ່ນ ເນາະ ມີໂຄແນວນີ້ບໍ່ນ້ອງ? ບໍ່ມີ ໄປຊື່ໆໄປເລີຍກໍຮອດ ປະມານ 10 ປາຍນາທີກໍຮອດ. ສະໜຸກຢ້ານຂົວເດ້ທຸກຄົນເດ້. ຂາກັບນີ້ເອື້ອຍຈະຈູງລົດເອົາ. ສາວຜູ້ໄທ. ໂດຍ ອາດສະພອນ. ໂອ້ ສາວຜູ້ໄທມີແຕ່ຜູ້ງາມໆເນາະ ສະໜຸກເນາະ. ໂດຍ. ແຕ່ສຳລັບສະໜຸກຜູ້ໄທ ຜູ້ໄທອວບເນາະ ສະໜຸກ. ໂດຍ. ໂດຍ. ກໍຄືມື້ນີ້ມາເປີດໃຈຄັ້ງແລກເນາະນ້ອງຫຼ້າ. ແມ່ນ. ນ້ອງນີ້ພ້ອມສ້າງຄອບຄົວເລີຍບໍ່? ອາຍຸເທົ່າໃດຈັ່ງຊິພ້ອມແຕ່ງງານນີ້ນ້ອງຫຼ້າ? ປະມານ 18 19. 18 ຄືພ້ອມເລີຍແມ່ນບໍ່ນ້ອງຫຼ້າ? ແມ່ນ. ຖືວ່າພ້ອມເນາະ. ຖ້າວ່າມີຄອບຄົວນີ້ໄປຢູ່ນຳສາມີໄດ້ບໍ່? ບໍ່ໄດ້ ເພາະວ່າເປັນລູກສາວດຽວ. ໂອ້ ລູກສາວດຽວຊ້ຳ ບັດນີ້ສາວນົກ. ລູກກົກກັບເຈົ້າແມ່ນບໍ່? ແມ່ນ ບໍ່ມີອ້າຍເອື້ອຍນ້ອງ. ບໍ່ມີ ເປັນລູກສາວດຽວ. ແມ່ນ ຢູ່ນຳພໍ່ອີກ ເພາະວ່າແມ່ປະກັບພໍ່ຕັ້ງແຕ່ອາຍຸ 3 ປີ. ສະແດງວ່ານ້ອງຫຼ້ານະຢູ່ກັບພໍ່. ແມ່ນ. ຢູ່ກັບ ແຕ່ວ່າຄອບຄົວເຮົາມັນເປັນຄອບຄົວໃຫຍ່ທີ່ແບບມີປ້າມີເອື້ອຍຢູ່ນຳ ແຕ່ວ່າເຂົາຊິອອກແຕ່ເຮືອນລະເດ້. ຖ້າເຂົາອອກແຕ່ເຮືອນກະຊິຢູ່ນຳພໍ່ສອງຄົນ. ຄືທາງພໍ່ເພິ່ນບໍ່ໄດ້ມີຄອບຄົວໃໝ່ບໍ? ບໍ່ໃດ໋ ພໍ່ບໍ່ໄດ້ເອົາເມເລີຍ. ໂດຍ. ເພິ່ນກໍບໍ່ເອົາເມເລີຍເນາະ. ມີແຕ່ວ່າມີສາມີນີ້ຕ້ອງເອົາສາມີມາຢູ່ນຳ ມາປັກຫຼັກປັກຖານຢູ່ພີ້ເນາະ. ແມ່ນ. ສ້າງສາຢູ່ພີ້. ໂດຍ. ເພາະຖ້ານ້ອງໄປຊິບໍ່ມີຜູ້ຢູ່ນຳພໍ່ເດ້ເນາະ. ແມ່ນ ບໍ່ມີຜູ້ລ້ຽງພໍ່. ເຖົ້າແລ້ວບໍ່ເພິ່ນນະນ້ອງຫຼ້າ? ບໍ່ໄດ້ເຖົ້າປານໃດ 40 ປາຍ. ແຕ່ເພິ່ນກໍແບບ 30 ປາຍ. ໂອ້ ນ້ອງກໍເຫັນໜ້າຕາແມ່ຢູ່ບໍ່? ເຫັນຢູ່. ປັດຈຸບັນນີ້ກໍຍັງເຫັນບໍ່? ປັດຈຸບັນນີ້ກໍບໍ່ໄດ້ສູ່ເຫັນປານໃດໃດ. ແຕ່ກໍຕິດຕໍ່ຢູ່ບໍ່? ກໍແບບວ່າບໍ່ໄດ້ສູ່ສົນໃຈກັນແລ້ວນະ ເພາະວ່າໃຫ້ສົນໃຈກັບເພິ່ນ. ຕິດຕໍ່ກໍບໍ່ໄດ້ຕິດຕໍ່ບໍ່? ແບບວ່າພໍ່ລ້ຽງເອົາຈົນໃຫຍ່ຫັ້ນນະ. ແມ່ບໍ່ໄດ້ລ້ຽງນຳເລີຍ. ໂອ້ ເນາະ ກໍຄືພໍ່ເພິ່ນກະລ້ຽງນ້ອງຕັ້ງແຕ່ 3 ປີເນາະ. ໂດຍ. ຕັ້ງແຕ່ເກີດອອກມາພຸ້ນແຫຼະເນາະ. ແມ່ນ. ຈົນມາເຖິງ 17 ປີ. ກໍຄື ຕັ້ງແຕ່ອອກນົມເລີຍແຫຼະ. ຄືທາງແມ່ເພິ່ນກໍບໍ່ໄດ້ແບບມາດູແລອີ່ຫຍັງເຮົາເນາະ. 11 ປີໄດ້ເຫັນໜ້າແມ່ ເທື່ອໜຶ່ງບໍ? ໂອ້ ຂະເຈົ້າບອກບໍ່ນ້ອງຫຼ້າ ຮອດ 11 ປີນະ? ເພິ່ນມາຫາ. ເພິ່ນມາຫາແລ້ວວ່າ ຢ່າເອົາເມືອຫຼິ້ນບ້ານ ຢ່າເອົາເມືອຫຼິ້ນແບບວ່າ ເພື່ອຄອບຄົວທາງເພິ່ນເຫັນນຳຫັ້ນນະ ວ່ານ້ອງໃຫຍ່ສ່ຳນີ້ແລ້ວ ແຕ່ວ່າພໍ່ບໍ່ໃຫ້. ສະແດງວ່າຢ່າເອົາເມືອລ້ຽງເອົາເນາະ ເມືອລ້ຽງຕໍ່. ແບບວ່າຕອນຍັງນ້ອຍກໍແບບ ເພິ່ນເຄີຍມາເອົາແລ້ວນະ ແຕ່ວ່າ ຈະເອົາມາຫຼິ້ນມາຫຍັງຊື່. ແມ່ນ. ແລ້ວນ້ອງບໍ່ໄດ້ຢາກເມືອນຳເພິ່ນບໍ່ຊະ? ກໍຢາກເມືອຢູ່ ແຕ່ວ່າຫ່ວງພໍ່ຫຼາຍກວ່ານະ. ເພາະວ່າເພິ່ນກໍມີລູກສາວໃໝ່ແລ້ວ. ແມ່ນນະ. ເພິ່ນເອົາຜົວປະໄປ ປະພໍ່ໄປກໍໄດ້ຜົວສອງຄົນ. ກໍຄືຊິແບບ ໂດຍ ບໍ່ເປັນຕາຢູ່ນຳເນາະ ແລ້ວກໍພໍ່ກໍບໍ່ມີຜູ້ລ້ຽງແດ່. ໂດຍ. ກໍດີແລ້ວເນາະ ຕ້ອງເຂົ້າໃຈວ່າພໍ່ລ້ຽງເອົາແຕ່ນ້ອຍເນາະ. ແມ່ນ. ໂດຍ. ປັດຈຸບັນນີ້ພໍ່ຢູ່ກັບທີ່ໃດຊະ? ນ້ອງມາເຮັດວຽກນີ້. ພໍ່ໄປເຮັດວຽກ. ຢູ່ໄທບໍ່? ບໍ່. ໄປແຖວທ່າແຂກ ໄປຈໍນ້ຳຊາງ. ກະດົນໆມາເທື່ອ. ໂອ້ ຄືເພິ່ນກະ ເວົ້າງ່າຍກະເພິ່ນກະຫາເງິນ ແມ່ນ ລ້ຽງຄອບຄົວເນາະ. ແມ່ນ. ໂອ້ ແຕ່ວ່າ ກໍຊິມີປ້າເດ້. ແຕ່ວ່າຍາມເຮັດນາເພິ່ນກໍມາເຮັດນາ. ແລ້ວນ້ອງກໍເຮັດບໍ່? ເຮັດ. ພໍໃຜເຮັດແລ້ວກໍເຮັດນຳເນາະ. ແມ່ນ. ເຮັດໄຮ່ເຮັດນາເປັນເບິດ. ນ້ອງຮຽນຮອດໃສຊະນ້ອງລະ? ຮຽນຮອດ ມ.2. ໂອ້ ຕັດສິນໃຈອອກມາ ຄືແບບໃດ ຢາກອອກເອງ ຫຼືວ່າພໍ່ບໍ່ມີເງິນສົ່ງຮຽນ? ຢາກອອກເອງ. ແບບວ່າຢາກອອກມາຫາເງິນຫັ້ນນະ. ຢາກອອກມາຫາເງິນ. ໂອ້ ເນາະ. ໂດຍ. ກໍຖືວ່າແບບ ເກັ່ງສຸດແລ້ວເນາະ ຕັດອະນາຄົດຕົວເອງເນາະ ເພື່ອມາຫາເງິນຊ່ອຍພໍ່ ລ້ຽງຄອບຄົວເຮົາເນາະ. ໂດຍ. ແຕ່ວ່າຖ້າວ່ານ້ອງຈະມີສາມີອີ່ຫຍັງນີ້ ພໍ່ເພິ່ນກໍພ້ອມໃຫ້ເອົາບໍ່ນ້ອງລະ? ແມ່ນ. ພໍ່ຄືແບບບໍ່ໄດ້ຕິພີເລີເລີຍເລື່ອງເງິນນະ. ຂໍແຕ່ແບບວ່າຮັກລູກ ແລ້ວກໍລູກຮັກເຂົາຫັ້ນນະ. ບໍ່ວ່າເພິ່ນນີ້ຊິອາຍຸຫຼາຍກໍຕາມ. ແນວໃດກໍໄດ້. ຖ້າສາມາດດູແລລູກສາວເພິ່ນໄດ້ ເພິ່ນກໍພ້ອມເນາະ ຊິຍົກລູກສາວໃຫ້ທຸກຄົນເອີຍ. ລູກສາວດຽວ ຄ່າດອງຄືຊິແພງແທ້ບັດນີ້. ບໍ່ແພງ. ຢູ່ບ້ານນ້ອງຄ່າດອງເທົ່າໃດນ້ອງລະ? ກໍປະມານ 30 ລ້ານ ຄ່າບັດໜຶ່ງ. ໂອ້ 30 ລ້ານ ຄ່າບັດໜຶ່ງ. ແມ່ນ. ທ້າວໜຸ່ມໆ. ທີ່ລະວ່າເຫັນຄລິບນີ້ກໍຫ້າມເລີນຜ່ານເດີພໍ່ແມ່ພີ່ນ້ອງ. ຮີດຜູ້ໄທນີ້ມີຫຍັງແດ່ນ້ອງລະ? ຮະ? ຮີດຜູ້ໄທນີ້ມີງົວມີຄວາຍບໍ່? ມີໝູບໍ່? ມີບໍ່? ມີໝູໂຕໜຶ່ງ. ແລ້ວກໍງົວໂຕໜຶ່ງ. ມີບໍ່ຄວາຍນ້ອງລະ? ບໍ່ມີຕິ. ບໍ່ມີບໍ່? ບໍ່ມີ ມີແຕ່ງົວກັບໝູ. ອັນນີ້ຄືຮີດບ້ານເມືອງນ້ອງເນາະ. ໂດຍ. ຄືແບບວ່າບັດນີ້ນະ ເອື້ອຍຊິຖາມເນາະ ຄືນ້ຳໜັກນ້ອງນີ້ເທົ່າໃດ? ປະມານ 48 49. ຄວາມສູງເດ? ບໍ່ເຄີຍແທກເທົ່າໃດ. ບໍ່ເຄີຍແທກ. ບໍ່ເປັນຫຍັງເນາະ. ໂດຍ. ແລະຄົນທີ່ຊິເຂົ້າມາຫານ້ອງນີ້ຕ້ອງມັກຄົນສູງຄົນຕ່ຳ? ແນວໃດກໍໄດ້ເບິດ. ໂອ້ ໄດ້ເບິດ. ວຽກງານຂອງເພິ່ນເດຊະ? ວຽກງານກະແນວໃດກໍໄດ້. ໄດ້ເບິດເນາະ. ໂອ້ ຢ້ານວ່າແບບມີຄິດໃນໃຈ ເອີຍ ມັກຜູ້ບ່າວທະຫານ ຕຳຫຼວດ ວຽກງານລາຊະການ ນັກທຸລະກິດ. ໂອ້ ຖືວ່າໄດ້ເບິດເນາະ. ໂດຍ. ຄືລວມໆແລ້ວກ່ຽວກັບໜຸ່ມໆນີ້ ນ້ອງແທບຊິບໍ່ມີຂໍ້ຕິນ້ອງລະ. ມັກຢູ່ບໍ່ຜູ້ບ່າວໃຈຮ້ອນ? ມັກບໍ່? ບໍ່ມັກ. ອັນນີ້ຖືວ່າບໍ່ມັກຜູ້ບ່າວໃຈຮ້ອນເນາະ. ແມ່ນ. ຜູ້ດີພໍງາມ. ສ່ວນໂຕນ້ອງເອງນີ້ໃຈຮ້ອນໃຈເຢັນ? ກະເຢັນແດ່. ເຢັນແດ່ ຮ້ອນແດ່. ແມ່ນ. ແລ້ວແຕ່ອາລົມບໍ? ແລ້ວແຕ່ສະຖານະການ. ໂດຍ. ກະເຢັນນັ້ນແຫຼະ ໃຜກໍເວົ້າ ໃຜກໍເວົ້າວ່ານ້ອງໃຈເຢັນ. ແມ່ນ. ເນາະ ເບິ່ງກະຊົງຄືຢູ່ເນາະ ເນາະສາວນົກ. ໂດຍ. ຄືທາງນ້ອງນົກນີ້ ເປັນຄົນທີ່ແບບວ່າບໍ່ຮ້ອນ ແລ້ວກໍບໍ່ເຢັນຈົນເກີນໄປເນາະ. ແມ່ນ. ຖ້າວ່າໜຸ່ມໆທີ່ຊິເຂົ້າມາຫານີ້ ເອົາເປັນກາງໆຊະເນາະ. ຖ້າໃຈຮ້ອນເກີນກໍບໍ່ໄດ້ເດ້ເນາະສາວນົກ. ໂດຍ. ແລ້ວແບບວ່າຈັກເດືອນນ້ອງຈັ່ງຊິເມືອຢ້ຽມບ້ານນີ້ນະ? ຢາກເມືອຍາມໃດກໍໄດ້ ເພາະວ່າມັນໃກ້ໆກັນເດ້. ໂອ້ ເຈົ້າຂີ່ລົດມາເອງບໍ່ນ້ອງລະ? ຂີ່ລົດມາເຮັດວຽກນີ້ນະ ເອົາມາໄວ້ເອງບໍ່? ບໍ່ ເຮົາມາເຊົ່າຫ້ອງຢູ່ນີ້ເລີຍ. ບັດຈະເມືອແລ້ວຈ້າງລົດເມືອ? ບັດຈະເມືອແລ້ວກໍເອົາລົດຫົວໜ້າເມືອກໍໄດ້. ເພາະວ່າໜ້ອຍດຽວມັນກໍຮອດຫັ້ນນະ. ມີແຕ່ວ່າເຮົາມາຢ້ຽມຊື່ໆເນາະ. ແບບເງິນເດືອນອີ່ຫຍັງຢູ່ນີ້ເດ ເປັນແນວໃດ? ໂອເຄຢູ່ບໍ່? ກະພໍຢູ່ພໍກິນຢູ່. ກະດີກວ່າຂໍນຳພໍ່. ກຸ້ມຕົວເອງເນາະນ້ອງລະເນາະ. ແມ່ນ. ຖືວ່າຄວາມຄິດດີ ພໍ່ກະກຸ້ມຕົວເອງ ລາວກະດີໃຈແຫຼະ. ແມ່ນແຫຼະເນາະ. ແມ່ນ. ຜູ້ເປັນພໍ່ ບໍ່ໄດ້ຊິກຸ້ມລູກ ໂອ້ຍ ຫາເງິນນັ້ນນັ້ນແນວນີ້ເດີ ລາວບໍ່ໄດ້ເຄີຍບອກໃດ ລາວບໍ່ໄດ້ເຄີຍກຸ້ມ ມີແຕ່ຖ້າໄປຈົ່ມເມີຍໃສ່ລາວ ລາວກໍມີແຕ່ບອກວ່າໃຫ້ເມືອນອນຢູ່ເຮືອນ ເຂົ້າເຮົາກໍມີກິນແລ້ວ. ຄືວ່າເພິ່ນກໍຮັກລູກສາວເພິ່ນເນາະ ລູກສາວດຽວເດ້ ເພາະວ່າຫາໃຫ້ໄດ້ສ່ຳມັນ ຄົນດຽວເນາະ ກິນຂອງລູກນະແມ່ນ ແຕ່ວ່າບໍ່ຢາກໃຫ້ພໍ່ລຳບາກຫັ້ນນະ. ໂດຍ ອັນໃດທີ່ວ່າເຮົາພໍແບ່ງເບົາໄດ້ ເຮົາກໍເຮັດແມ່ນບໍ່? ໂດຍ ພໍຫາຊ່ວຍກັນໄດ້ເນາະ. ໂດຍ ເດືອນໜຶ່ງນ້ອງມີວັນຢຸດຢູ່ບໍ່? ກໍແລ້ວແຕ່ມື້ເຮົາຊິພັກ ເພາະວ່າມັນເຮັດເປັນມື້ນະ ບໍ່ໄດ້ເຮັດເປັນເດືອນ. ແລ້ວແຕ່ ແມ່ນ. ໂອ້ ຖ້າເຮົາ ພັກມື້ໃດກໍໄດ້. ໂອ້ ຮູ້ສຶກວ່າມື້ນີ້ເມື່ອຍບໍ່ໄຫວແລ້ວ ພັກໄດ້. ໂອ້ ກໍດີຢູ່ເນາະ ຫົວໜ້າອີ່ຫຍັງກໍດີແມ່ນບໍ່? ແມ່ນ. ຫົວໜ້າກໍດີ. ໂດຍ ແບບນ້ອງກໍບໍ່ໄດ້ຄິດຢາກໄປໄທບໍ່ນ້ອງລະ? ຍັງບໍ່ຄິດ ເພາະວ່າພໍ່ຍັງນ້ອຍຢູ່ຫັ້ນນະ. ຍັງບໍ່ຢາກໃຫ້ໄປປານໃດ ແຕ່ກໍຜູ້ເຈົ້າກໍບໍ່ຢາກໄປແດ່ນະ ຢູ່ເຮັດນາຊ່ອຍພໍ່. ປີໜຶ່ງເຮັດນາໄດ້ຈັກສອບນ້ອງລະ? 200 ຮ້ອຍປາຍ. ປ້າ ສອງຄົນກັບພໍ່ບໍ່ນ້ອງລະ ຫຼືວ່າກໍມີກັບພີ່ນ້ອງແດ່? ມີກັບເຂົາປ້າແດ່ ເຂົາອ້າຍມາຊ່ອຍແຕ່ລະປີນະ. ອ້າຍແບບວ່າ ອ້າຍລູກປ້າກໍມີສອງຄົນ ແລ້ວກໍເອື້ອຍຜູ້ໜຶ່ງຫັ້ນນະ. ແຕ່ວ່າບໍ່ແມ່ນອັນນັ້ນ ບໍ່ແມ່ນພໍ່ແມ່ດຽວກັນ ແຕ່ວ່າ ໂດຍ ສາຍເລືອດດຽວກັນນະ. ແບບປ້າກໍຄືເອື້ອຍຂອງພໍ່. ຄືເພິ່ນກໍໄດ້ມາເຮັດມາລຳຊ່ອຍ. ແມ່ນ ແຕ່ວ່າເຂົ້ານີ້ 100 ປາຍຫາ 200. ແມ່ນ ກໍຄືແບບແຕ່ລະປີກໍຖ້າບໍ່ຂາຍເຂົ້າຈ້າງນຳກໍບໍ່ແລ້ວຫັ້ນນະ. ເບິ່ງໜ້າຄືຊິຫຼາຍເຕີບເນາະສາວນົກ. ໂດຍ ໃຜຊິມາເປັນລູກເຂີຍກໍຄິດໜັກເຕີບ. ແຕ່ວ່າເຮັດແລ້ວນີ້ກໍຕ້ອງໄດ້ປັນປ້ານຳບໍ່ເຂົ້ານີ້? ຢູ່ນຳກັນ ຢູ່ເຮືອນຫຼັງດຽວກັນ. ຢູ່ເຮືອນຫຼັງດຽວກັນ. ກໍຄືແບບວ່າຂາຍເຂົ້າມູນເຂົ້າເນາະ ເຮັດໄຮ່ເຮັດນາພໍຢູ່ພໍກິນເນາະນ້ອງລະເນາະ. ແມ່ນ. ໂດຍ ແຕ່ວ່ານ້ອງແບບມາເຮັດວຽກແບບນີ້ນະ ນ້ອງຈະມີເວລາຄຸຍໂທລະສັບບໍ່? ກະມີ. ມີຢູ່ເນາະ. ແມ່ນ. ຊ່ວງໃດແດ່ທີ່ແບບນ້ອງວ່າງຄຸຍນຳໜຸ່ມໆນີ້? ປະມານ 11 12 ໂມງ ປະມານຕື່ນນອນຫັ້ນນະ. ຕື່ນນອນ. ບາງທີກະເຮົາພັກເວກ. ບາງມື້ເຮົາກໍບໍ່ໄດ້ເຮັດເວກ ກໍ ໂດຍ ຄຸຍລົມ. ກໍຄືພໍມີເວລາຄຸຍຢູ່ເນາະ. ແມ່ນ ມີ. ໂອ້ ມີແຕ່ວ່າໜຸ່ມໆຄົນໃດທີ່ວ່າມັກຮັກນ້ອງນຸກເນາະ ໂດຍ ຢາກໂອ້ຢາກລົມນຳ ທັກເຂົ້າມາເດີທຸກຄົນເດີ ມີທາງຕິດຕໍ່ໃຫ້ເນາະ. ໂດຍ. ໂດຍ ມີແຕ່ວ່າປິດທ້າຍນີ້ກໍໃຫ້ນ້ອງສົມຮັກສົມຫວັງເນາະ ນ້ອງຫຼານເນາະ. ໂດຍ. ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດ ຄືນ້ອງນີ້ກໍເປັນສາວຂຶ້ນໃໝ່ ຍັງບໍ່ມີປະສົບການເລື່ອງໂອ້ລົມຜູ້ບ່າວເນາະ. ໂດຍ. ກໍຢາກໃຫ້ເຂົ້າມາຫານ້ອງດ້ວຍຄວາມຈິງໃຈ ບໍ່ຕົ້ມຕົວະເນາະ ນ້ອງຫຼານເນາະ. ໂດຍ. ກໍໂອເຄເນາະ ສາວນົກເນາະ. ໂດຍ. ປິດທ້າຍນີ້ກໍ ໂດຍ ມີແຕ່ວ່າໃຫ້ສົມຮັກສົມຫວັງເນາະ ນ້ອງຫຼານເນາະ. ໂດຍ. ໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ ໂດຍ ສະບາຍດີ. ສະບາຍດີເດີ.